3000 ເນາະ ເດ້ ນີ້ 3000 ບາດ ສາມໃບເນາະ ກະ ເພາະວ່າຂ້ອຍຄຸຍກັບເອື້ອຍພິມຫັ້ນນະ. ແລະ ມື້ວານຊືນນີ້ກໍຄືຮູ້ແຫຼະເນາະ ທາງບ່າວບອດກໍໄດ້ສູນເສຍຫຼານອັນເປັນທີ່ຮັກໄປ ພີ່ນ້ອງເອີຍ ແລະ ບ່າວບອດກັບບ່າວໂອລິກໍບໍ່ໄດ້ມາ ແລະ ບັດນີ້ເອື້ອຍພິມລາວກໍເລີຍຢ້ານງານທາງນີ້ມັນບໍ່ເດີນ ແຕ່ວ່າເຮົາກໍໃນທີມງານດຽວກັນນັ້ນແຫຼະພີ່ນ້ອງ. ໂດຍ ເອື້ອຍພິມກໍເລີຍຝາກເງິນມາຫາຂ້ອຍກັບບ່າວວຽງນີ້ເນາະ ຈຳນວນ 4000 ກວ່າບາດ ແລ້ວກໍຊື້ແນວກິນ 1000 ແລ້ວກໍເຫຼືອໄວ້ໃຫ້ຄ່າຊ່າງເດີ ແລ້ວກໍແນວໃດກໍຕາມ ບາດນີ້ພີ່ນ້ອງ ບ່າວບອດມາແລ້ວ ທາງຕຸສິດກໍຊິໄດ້ສົ່ງຕໍ່ເນາະ. ໂດຍ. ມອບເງິນຄ່າຫ້ອງນ້ຳນີ້ແຫຼະ ນ້ຳຄຳຫຼ້ານີ້ແຫຼະ ຢ່າໄຫ້ ຢ່າໄຫ້ ຢ່າໄຫ້. ໄຫ້ເຮັດຫຍັງຫັ້ນນະ? ໂອ້ຍ ຢ່າຊຶ້ງຫຼາຍ ອົດເອົາ. ມັນຊິ ຖືກແລ້ວ ບໍ່ຈິດຖືກແລ້ວ. ອ່ະ ຖືວ່າຊິໄດ້ສົ່ງຕໍ່ໃຫ້ບ່າວບອດເນາະ. ໂດຍ ເຕັມ ເຕັມນະ ເຕັມ ເຕັມ. ຈຳນວນ 3000 ບາດ. ຈຳນວນ 3000 ບາດ ເຈົ້າຍັງຊິໄດ້ຂອບໃຈເອື້ອຍພິມຢູ່ດອກ ຄຳຫຼ້າເອີຍ. ຫ້ອງນ້ຳແລ້ວພຸ້ນເນາະ. ສາມໃບເດ້ ບ່າວບອດເອີຍ. 3000 ບາດນີ້ສາມໃບເລີຍ. ແມ່ນ. ຄັນໃບ 100 ໄດ້ຈັກໃບ? 30 ໃບ. ບ່າວແສນຈະແກ້ມືບໍ່ມື້ນີ້? ແກ້ມື ແກ້ມື. ໂອ້ ໃສມີຫຍັງແດ່ອັນນີ້ບ່າວແສນ? ມື້ນີ້ຄົບເດີ ມື້ນີ້ເນາະ. ຮະ? ມື້ນີ້ຄົບເດີ ມື້ນີ້ເດີ. ປາດ ແກ້ມືໃໝ່ເດ້ ມື້ນັ້ນມາບໍ່ຄົບເດ້. ຫິ້ວຂຶ້ນໄປຖ່າຍຮູບນີ້ ເອົາຖ່າຍໃນເງິນ. ປາດ ຈັກໂລອັນນີ້? 4 ໂລເຄິ່ງ. ອ້າວໂຫ ເນາະ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີຜູ້ຫຼັກຜູ້ໃຫຍ່ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທຸກຄົນທຸກທ່ານທີ່ຄອຍຕິດຕາມຮັບຊົມຄລິບຂອງຕູ້ສິດ ແລະກໍເປັນກຳລັງໃຈເນາະ. ພົບພໍ້ກັບຕູ້ສິດປັນສຸກອີກແລ້ວພີ່ນ້ອງ ຄລິບນີ້ເນາະ ຖືວ່າສະບາຍດີໄປທາງເອື້ອຍພິມເດີ ຄລິບນີ້ພີ່ນ້ອງເນາະ. ກະຄືຮູ້ໆເນາະ ທາງເອື້ອຍພິມເນາະ ທາງເອື້ອຍພິມລາວກະເປັນເຈົ້າພາບເນາະ ຫຼືວ່າເປັນຜູ້ດຽວທີ່ສ້າງຫ້ອງນ້ຳເລີຍໃດ໋ພີ່ນ້ອງເອີຍເນາະ. ເພາະສະນັ້ນແລ້ວກະຄືຫ້ອງນ້ຳມື້ນີ້ນີ້ກຳລັງຈະສຳເລັດເນາະ ກຳລັງໃສ່ໂຖສ້ວມ ແລະກະຊິໃສ່ປະຕູພີ່ນ້ອງເອີຍເນາະ ກະຊິໃສ່ປະຕູເນາະ. ແລະຕອນນີ້ຄ່າຊ່າງນຳບ່າວບອດເນາະ ຄ່າຊ່າງນີ້ ປັດຈຸບັນນະມີລຸງແກ້ວລາວເອົານະ ຕ່າງຊ່ວຍກັນລາວວ່າເນາະ 7000 ບາດພີ່ນ້ອງເອີຍ. ແລະນຳບ່າວບອດນະມີຢູ່ ຄືວ່າ 4000 ນີ້ແຫຼະເນາະ. ແລະເອື້ອຍພິມເນາະ ມື້ວານ ວານຊືນນີ້ລາວກໍໄດ້ຝາກມາທາງຕູ້ສິດພີ່ນ້ອງເອີຍ ເພາະວ່າທາງບ່າວບອດເພິ່ນກໍຕິດພາລະກິດເນາະ ຫຼານເພິ່ນເນາະ ຈາກໄປພີ່ນ້ອງເອີຍ. ກະຂໍສະແດງຄວາມເສຍໃຈນຳບ່າວບອດບ່າວລິຢ່າງສຸດຊຶ້ງເນາະ. ແລະເພາະສະນັ້ນແລ້ວ ເອື້ອຍພິມລາວກໍເລີຍຝາກມາທາງຕູ້ສິດເນາະ. ຕອນນີ້ພີ່ນ້ອງ ເງິນກໍຢູ່ນຳຕູ້ສິດເນາະ. ເງິນກໍຢູ່ນຳຕູ້ສິດເດີພີ່ນ້ອງເດີ. 3000 ບາດພີ່ນ້ອງເອີຍເນາະ. ເບົາຫຼີແນມມາພີ່ນ້ອງ 3000 ເນາະ ເດ້ ນີ້ 3000 ບາດ ສາມໃບເນາະ ກະເປັນເງິນເນາະ ເປັນເງິນພີ່ນ້ອງເອີຍ ເປັນເງິນທີ່ວ່າ ທາງຕູ້ສິດຈະຂໍມອບໃຫ້ທາງບ່າວບອດເນາະ ໃຫ້ທາງບ່າວບອດເປັນຄົນຈັດການເນາະ ສົ່ງຕໍ່ໃຫ້ທາງລຸງແກ້ວເນາະ. ໂອເຄ ໄປພີ່ນ້ອງເອີຍເນາະ ກະຂໍຂອບອົກຂອບໃຈເອື້ອຍພິມຫຼາຍໆເດີເນາະ. ຂໍໃຫ້ເອື້ອຍພິມຢູ່ດີມີແຮງ ໂຊກໝານລ່ຳລວຍ ຫາເງິນຫາຄຳໃຫ້ໄດ້ຫຼາຍກວ່າເກົ່າເນາະ. ຢ່າເຈັບຢ່າຈົນ ສາທຸ ບຸນຮັກສາ ເທວະດາຄຸ້ມຄອງ. ເພິ່ນຢູ່ພຸ້ນເພິ່ນກໍເຮັດວຽກເນາະ ແຕ່ລະຄົນເຮັດວຽກເຮັດງານເບິດພີ່ນ້ອງເອີຍເນາະ. ເມື່ອຍ ເມື່ອຍນຳກັນ. ໄປ ພີ່ນ້ອງເອີຍເນາະ ໄປ ກະຢ່າວ່າຊັ້ນວ່າຊີ້ເດີເນາະ ເອື້ອຍຈູດີ້ເນາະ ຄັນເອື້ອຍຈູດີ້ເບິ່ງຄລິບຢູ່ ບໍ່ແມ່ນວ່າຕຸສິດນັ້ນ ອັນນັ້ນໃດ ບໍ່ພາຍກະເປົາໃດ ກະເປົາຢູ່ໃນລົດ ເພາະວ່າມັນມີທັງໄມ້ ທັງອີ່ຫຍັງມາຫຍັງຕ່າງໆແຫຼະ ມັນໜັກແດ່ພີ່ນ້ອງເນາະ ມັນໜັກແດ່ ເອື້ອຍຈູດີ້ເອີຍ ແລ້ວກໍເລີຍບໍ່ໄດ້ພາຍ ມີແຕ່ວ່າຍາມລົງລົດລົງຫຍັງແຫຼະ ທາງຕຸສິດຈັ່ງພາຍເນາະ. ອັນນີ້ບໍ່ລົດໃໝ່ ພີ່ນ້ອງ ດຽວໄປຫາທາງທີມງານນຳກັນ ເອົາກັບກ້ອງຫຼັງກ່ອນ. ພ້ອມພຽງຮຽງໜ້າເນາະ. ເຫັນ ເຫັນຝົນກົບບໍ່? ໂອ້ ສະບາຍດີ ອ້າວ ສະບາຍດີ ສະບາຍດີ ສະບາຍດີ. ໂອ້ ແຕ່ຝົນແຮງ. ກົບຫຍັງລຸງ? ກົບເຮົາຫານຳໄຮ່ນຳນານະບໍ່? ກິນນຳກັນກໍໄດ້ບໍ່? ນຳສະປອນເຊີຂວດໜຶ່ງ. ກິນນຳກັນກໍໄດ້ ກິນນຳກັນກໍໄດ້ ບໍ່ເປັນຫຍັງ. ເງິນບໍ່ໂຄກໍເງິນ ເນາະ M150 ໃຜນີ້ເປັນເຈົ້າພາບນີ້? ບໍ່ບອດບໍ່? ໂອ້ ຢູ່ດີມີແຮງ. ໃຜໄດ້ໄກ່ຄືນນີ້ຂ້ອຍຊິຖາມກິນ ຫາກບໍ່ມີໃຜໄດ້ໄກ່ນີ້. ຄືວ່າໄດ້ຍິນຂ່າວວ່າເປັນອາຈານບໍ່ ລຸງແກ້ວວານນີ້? ດຽວເລີຍຄືເຂົາ. ເບົາຫຼີເດ້ ບໍ່ໄດ້ໄດ້ບໍ່? ບໍ່ໄດ້ໄກ່ນຳ. ໂອ້ ລຸງແກ້ວດຽວໃຫ້ຄັກແນ່ເລີຍເນາະ. ບໍ່ກິນ ໃຫ້ກິນນ້ຳຂຽວ. ເນັ້ນ 68 ຄັກແນ່ເນາະ. ໂອ້ ບໍ່ມີ ຊື້ໜ້ອຍໜຶ່ງ ຊື້ໜ້ອຍໜຶ່ງ. ບໍ່ວຽງໄດ້ 5000. ອ້າວ ຍັງບໍ່ໄດ້ກິນນຳເພິ່ນເດ້ນີ້. ລາງໜຶ່ງ ລາງໜຶ່ງ. ໄດ້ກິນໄກ່ນຳເພິ່ນເດ້ນີ້. ລາງໜຶ່ງເດີ ບໍ່ວຽງເດີ ຢ່າເຮັດຫູບໍ່ໄດ້ຍິນຫຼາຍນະ. ເຮົາເວົ້າຊິໄດ້ 5000 ນະ 50 ພັນ. ຢ້ານໄດ້ 50 ເນາະ. 50 ລາວບອກວ່າລາວບໍ່ເຄີຍຊື້ 5000. ຫັ້ນ ໂອ້ຍ ແມ່ນແລ້ວຊະ. ຖາມລາວໂລດ ເຈົ້າເຄີຍຊື້ບໍ່ເລີຍ 5000 ບໍ່ເຄີຍ. ຈັກລູກ. ພີ່ນ້ອງເອີຍເນາະ ດຽວຊິເອົາກັບກ້ອງຫຼັງກ່ອນ. ກິນນ້ຳຂຽວນະ ຄູ່ກັນນະວະ. ນ້ອງແມັກນີ້ຊະ. ອ້າວ ຖ່າຍຂ້ອຍບໍ່ນີ້? ຖ່າຍເຈົ້າພາບນີ້ແຫຼະເນາະ. ເຈົ້າພາບມັນຮຽບຮ້ອຍແລ້ວບໍ່? ແມ່ນ. ມາ ຜູ້ໃດຊິເຂົ້າກ້ອງນຳກັນກໍເຂົ້າໂລດເດີ. ມາເບິ່ງແດ່ ມາກັບໃຜ? ຈັກໂລ ຈັກໂລ? ນ້ຳບາດມ່ວນຢູ່ເດ້ນີ້. ອ່ະເນາະ. ມາເດີ ກິນນ້ຳຂຽວເດີ. ແກ້ວລໍເຈົ້າຢູ່ ລາວວ່າເຈົ້າສັນຍາກັບລາວປ່ອງລະແສນ. ມັນໜັກເປັນ. ສະບາຍດີພີ່ນ້ອງ ສະບາຍດີ FC ແດ່ ຄຳລະ. ສະບາຍດີ. ຖືກບໍ່? ເພິ່ນວ່າເພິ່ນຊິລ້ຽງ. ວານນີ້ນະ ໄອ້ບອດລາວຄຸມຂ້ອຍຢູ່ໃດ໋ ຊິໄປແວ່ຊື້ໃນໂພນເດືອນນະ ຂ້ອຍວ່າຢ່າເວົ້ານະ ຂ້ອຍວ່າແຮງເມື່ອຍນີ້ ຂ້ອຍວ່າ. ລາວວ່າຊິຈອດລົດຊື້ຢູ່. ຄືບໍ່ຊື້ແດ່ ຈັກ 10 ຈັກ 20 ຊະ. ວ່າລຸງແກ້ວບໍ່ເດັດຂະໜາດນັ້ນ. ດວງບໍ່ຮອດ. ເງິນຢູ່ໃນອາກາດ ບໍ່ຢາກໄດ້ເນາະ. ແມ່ນໆ ຂ້ອຍໄປລະຫ້ວຍລົດວ່າຊິຈອດຊື້ໃນບ້ານເດືອນເດ້ ຕົວວຽງ ໃນຮ້ານນະ ບໍ່ວ່າຈະໄປຊື້ໄປຊື້ນະ. ຖ້າມາກັບ ແບັດໄມຂ້ອຍຍັງຢູ່ເນາະ. ແບບບາງເທື່ອຊິໄດ້ຢູ່ ເພາະວ່າມັນເມຍເທື່ອຂາຍ ບັດນີ້ມາບັດເມືອບັດຄ່ຳ. ສະບາຍດີ FC ແລ້ວບໍ່? ສະບາຍດີ. ຢ່າເຖີວ່າລົດ ດຽວຂໍເວລານອກແດ່ສັກໜ້ອຍໜຶ່ງ. ມີເວລານອກນຳຂ້ອຍບໍ່ໄດ້. ເອົາ ສະບາຍດີອີກຄັ້ງເດີຊັ້ນນະ. ດຽວຂໍເວລານອກແດ່ເດີ ພີ່ນ້ອງເດີເນາະ. ຂໍເວລານອກກ່ອນເດີ ຈັກໜ້ອຍໜຶ່ງ. ນອກສ່ຳໃດ? ບໍ່ເຖິງດອກ ປະມານ 2 ນາທີ. ຄືຕອນນີ້ນີ້ເງິນຄ່າຊ່າງຊ່າງແກ້ວນຳເຈົ້ານີ້ຍັງບໍ່ພໍບໍ່? ແມ່ນ ໆ. ມີເທົ່າໃດ? ຈັ່ງວະ ມີເທົ່າໃດ? 4000 ບໍ່? ມີ 4000. ເພາະວ່າຂ້ອຍຄຸຍກັບເອື້ອຍພິມຫັ້ນນະ. ແລະມື້ວານຊືນນີ້ກໍຄືຮູ້ແຫຼະເນາະ ທາງບ່າວບອດກໍໄດ້ສູນເສຍຫຼານອັນເປັນທີ່ຮັກໄປພີ່ນ້ອງເອີຍ ແລະບ່າວບອດກັບບ່າວໂອລິກໍບໍ່ໄດ້ມາ ແລະບັດນີ້ເອື້ອຍພິມລາວກໍເລີຍຢ້ານງານທາງນີ້ມັນບໍ່ເດີນ ແຕ່ວ່າເຮົາກໍໃນທີມງານດຽວກັນນັ້ນແຫຼະພີ່ນ້ອງ. ໂດຍ ໆ. ເອື້ອຍພິມກໍເລີຍຝາກເງິນມາຫາຂ້ອຍກັບບ່າວວຽງນີ້ເນາະ ຈຳນວນ 4000 ກວ່າບາດ ແລ້ວກໍຊື້ແນວກິນ 1000 ແລ້ວກໍເຫຼືອໄວ້ໃຫ້ຄ່າຊ່າງເດີ ແລ້ວກໍແນວໃດກໍຕາມ ບາດນີ້ພີ່ນ້ອງ ບ່າວບອດມາແລ້ວ ທາງຕຸສິດກໍຊິໄດ້ສົ່ງຕໍ່ເນາະ. ໂດຍ. ມອບເງິນຄ່າຫ້ອງນ້ຳນີ້ແຫຼະ ນ້ຳຄຳຫຼ້ານີ້ແຫຼະ ຢ່າໄຫ້ ຢ່າໄຫ້ ຢ່າໄຫ້. ໄຫ້ເຮັດຫຍັງຫັ້ນນະ? ໂອ້ຍ ຢ່າຊຶ້ງຫຼາຍ ອົດເອົາ. ມື້ຊິ ຖືກແລ້ວ ບໍ່ຈິດຖືກແລ້ວ. ຖືວ່າ ຊິໄດ້ສົ່ງຕໍ່ໃຫ້ບ່າວບອດເນາະ. ໂດຍ ເຕັມນະ ເຕັມ ເຕັມ ຈຳນວນ 3,000 ບາດ ຈຳນວນ 3,000 ບາດ. ເຈົ້າຍັງຊິໄດ້ຂອບໃຈເອື້ອຍພິມຢູ່ດອກ ຄຳຫຼ້າເອີຍ. ຫ້ອງນ້ຳແລ້ວພຸ້ນເນາະ ສາມໃບເດ້ ບ່າວບອດເອີຍ. 3,000 ບາດນີ້ສາມໃບເລີຍ. ແມ່ນ. ຄັນໃບ 100 ໄດ້ຈັກໃບ? 30 ໃບ. ໃບ 30 30. ອັນຫຼຽນບາດນະ 300 ຫຼຽນ ເອີຍ 3,000 ຫຼຽນ. 3,000 ບໍ່? 3,000 ຫຼຽນບາດ. ຫຼຽນບາດ ເນາະ ແຮງຫຼາຍ ເຕັມກະເປົາເນາະ ເຕັມກະເປົານີ້ ເຫຼືອ. ອ່ະ ຂອບມຸກຂອບໃຈເອື້ອຍພິມເນາະ ຖືວ່າສົ່ງຕໍ່ໃຫ້ບ່າວບອດ. ໂດຍ ໂດຍ ເບິດບາລະຂ້ອຍໄດ໋ ມັນບໍ່ພໍບ່າວບອດຮັບຜິດຊອບ. ໂດຍ ໂດຍ ໂອເຄ ເອົາ ຂອບໃຈ ຂອບໃຈ ຂອບໃຈເອື້ອຍພິມ ໂດຍ ເນາະ ໄດ້ຮັບແລ້ວເດີບາດນີ້. ມາ ຂອບໃຈເອື້ອຍພິມດູບາດນີ້ ເອົາ ເບິ່ງກ້ອງ ຕັ້ງມົກຕັ້ງໃຈ ຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຢູ່ດີມີແຮງ ນອນຫຼັບເຈົ້າໄດ້ເງິນໝື່ນ ນອນຕື່ນເຈົ້າໄດ້ເງິນແສນ ແບນມືມາໄດ້ຄຳມະນີແກ້ວເດີ. ເອື້ອຍພິມ ເອື້ອຍພິມ ຕ້ອງເອີ່ຍຊື່ເພິ່ນນຳຕົວະ ເຈົ້າຂອບໃຈ ຂອບໃຈໃຜ ອັນ ເວລາ ຂອບໃຈເອື້ອຍພິມ ແມ່ນ. ໄດ້ຮັບແລ້ວເດີ ເງິນເອົາໄວ້ໃຫ້ຄ່າຊ່າງ ເພາະວານນີ້ກຳລັງຄຸຍກັນກັບລຸງແກ້ວຢູ່ວ່າຊິຕິດໜີ້ໄວ້ໄດ້ວ່າ ຕິດໜີ້ໄວ້ຜ່ອນເດືອນລະພັນວ່າ ລຸງແກ້ວເລີຍຂຶ້ນບາດນະ. ເອົາເລີຍ ອ້າວ ຄັນເດືອນລະພັນລະຕ້ອງ 12 ເດືອນແລ້ວວ່າ. ພຸ້ນໄດ໋ ລາວຂຶ້ນລາຄາຈາກ 7,000 ນະ. ອ້າວ ບໍ່ມີມາຈ່າຍເດ້. ເອົາ ຂອບໃຈເດີ ເອື້ອຍພິມເດີ ບາດນີ້ໄດ້ແລ້ວເດີ ເງິນຄ່າຊ່າງຄົບແລ້ວບາດນີ້. ອ່ະເນາະ ອ່ະ ຖືວ່າ ຕິບເຂົ້າໃຫຍ່ ພາລະກິດເສັດສິ້ນລົງໄປ. ໂອ້ ບໍ່ຈິດເອົາຕິບເຂົ້າໃຫຍ່ມາບໍ່? ມີແຮງໄດ້ກິນເອັມຮ້ອຍ ພີ່ນ້ອງເອີຍເນາະ. ນີ້ລະ ໄວ້ໃຫ້ຄ່າຊ່າງ. ແມ່ນໆ ແສນໜຶ່ງບໍ່? ຄົບເບິດເລີຍເນາະ ບັດນີ້ເນາະ. ຄົບໆ ຄົບ ນຳບໍ່ບອດນີ້ເດ້ ພີ່ນ້ອງເອີຍ. ອ້າວ ຄືວ່າເຮັດຄລິບສັນຍາວ່າຊິຊື້ກ່ອງລະແສນ. ເດີ ບາດນີ້ເງິນຄ່າຊ່າງຄົບແລ້ວ ໄວ້ໃຫ້ລຸງແກ້ວ ເຈົ້າບໍ່ຕົກໃຈ ເຈົ້າລຸງແກ້ວ. ອ່ະ ຖືວ່າມາຄົບກັນເບິດແຫຼະ ພີ່ນ້ອງເອີຍເນາະ. ຄືວ່າເຫັນປ້າປະເສີດລາວມາກີ້ນີ້ບໍ່? ລາວຢູ່ໃສກໍ? ບໍ່ ຄຳຫຼ້າ ປ້າຢູ່ໃສກີ້ນີ້? ຢູ່ພຸ້ນບໍ່? ຢ້ານວ່າເພິ່ນມາພີ້. ເປັນແນວໃດລຸງແກ້ວ ແລ້ວແລ້ວຫ້ອງນ້ຳນະ? ຫຶ? ກຳລັງຊິຕິດບານປະຕູບໍ່? ໃສ? ປ້າ ພີ່ນ້ອງເອີຍເນາະ ຖືວ່າ ອ່ະ ພີ່ນ້ອງເອີຍ ໂອ້ ທາງນ້ອງຖ້ວຍທອງ ກັບນ້ອງຫຍັງ ອັນມາໃໝ່ນີ້ຍັງບໍ່ໄດ້ຖາມຊື່ຊ້ຳ. ແມັກ ນ້ອງແມັກ ໂອ້ ເອົາເຂົ້າໃນບໍ່? ກັບອັນຄຳຫຼ້າ ຄຳຫຼ້າຈັບຊ່ອຍໝູ່ແມ່ຄຳຫຼ້າ. ເອົາຍ່າງເຂົ້າໃນເລີຍ ຍ່າງເຂົ້າໃນເລີຍນະ. ໄປແລ້ວ ໄປເລີຍ. ສະບາຍດີເດີລຸງເດີ. ໂອ້ຍ ສະບາຍດີ. ຕັ້ງຂຶ້ນ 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 ເອົາມາໃສ່ປະຕູນີ້ ຢ່າມາຕຳບລັອກເດ້. ຕັ້ງຂຶ້ນໄໝ? ຢ່າໃຫ້ຕັ້ງ. ເອົາແມ່ ເອີ ເບິ່ງ ປະ ເດ້ຕັ້ງນີ້. ໂອ້ ບໍ່ຖືກ ບໍ່ຖືກ. ເອີ ປິ່ນໄປບໍ່? ເອີ ປິ່ນ. ເອົາແຕ່ແມ່ງເດີ. ຄຳຫຼ້າເພິ່ນກະມາຊ່ອຍຕະຫຼອດ ພີ່ນ້ອງເອີຍເນາະ ທຸກເທື່ອ ເຂົ້າຢູ່ໃນ ທີ່ມີການເຮັດວຽກ. ຕັ້ງແຕ່ນັ້ນ ຕັ້ງນັ້ນ ນັ້ນ ຕັ້ງອອກນອກ ອອກນອກ ອອກນອກ. ຢູ່ຄັບ ສູງລົງໃຕ້. ເອີ ມັນບໍ່ໄດ້ພໍດີໂລດໄດ໋ນີ້ເນາະ ຕ້ອງມີການກົບອອກອີກໄດ໋ນີ້. ຫ້ອງນ້ຳປອງມາ ໄມ້ຕ້ອງຕຳ. ມາ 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 ດຶງຂຶ້ນເໜືອອີກທາງຕີນນະ. ເອົາ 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 ຍັງເບິ່ງໄດ້ກວ່າ ເອົາເຊິ່ງປະຕູກວ່າ. ນີ້ຖືວ່າແທກໄວ້ກ່ອນພີ່ນ້ອງ ມັນຊິທ່ຽງແລ້ວ ແທກໄວ້ແລ້ວກະຊິພັກຜ່ອນກິນເຂົ້າ. ເອົາລົງ ເອົາລົງ ເອົາລົງ. ຮຽບຮ້ອຍເນາະ ແທກໄວ້ກ່ອນເນາະ. ກິນເຂົ້າແລ້ວບໍ່ ຈັ່ງເຮັດຕໍ່? ຊິກົບເລີຍບໍ່ນີ້? ໂອ້ ຕົ້ມສຸກ ກົບ. ເອົາເລີຍ ເອົາລົງ ເອົາລົງ ລົງ ລົງ. ເອົາ ໃຫ້ລຸງແກ້ວກົບກ່ອນພີ່ນ້ອງເອີຍເນາະ. ດຽວໄປເບິ່ງດູນະ ແຊວໆຢູ່ທາງໜ້າ ເຮັດພຽງກັນເດ້ນະ ພຸ້ນ ທາງນະເນາະ. ຊິຕິດຈັກໄດ້ນີ້ເນາະລຸງ. ເອົາເລີຍ ໄປປົບກ່ອນຊະຂ້ອຍ ບໍ່ແມ່ນຫຍັງດອກ ມັນດັງພີ່ນ້ອງເອີຍ. ບໍ່ຟ້າວ ບໍ່ຟ້າວ ຢຸດກ່ອນ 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 ແມ່ນຫຍັງຈະແຊວຢູ່ເດນີ້. ຢ່າຟ້າວ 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 ມີງານຫຍັງຈະແຊວ ຂ້ອຍບໍ່ໄດ້ພາດໄດ໋ມື້ນີ້. ສະບາຍດີ. ຮະ ບໍ່ແສນຈະແກ້ມືບໍ່ມື້ນີ້? ແກ້ມື ແກ້ມື. ໂອ້ ໃສມີຫຍັງແດ່ອັນນີ້ບໍ່ແສນ? ມື້ນີ້ຄົບນະ ມື້ນີ້ເນາະ. ຮະ ມື້ນີ້ຄົບເດີ ມື້ນີ້ເດີ. ປາ ດໂທ້ ມືໃໝ່ເດ້ ມື້ນັ້ນມາບໍ່ຄົບເດ້. ຫິ້ວຂຶ້ນໄປ ເອົາໄປໄດ້ເງິນ ປາ ຈັກໂລອັນນີ້? 4 ໂລເຄິ່ງ. ອ້າໂຫ ເນາະ. ບໍ່ຈິດຊື້ເພີ່ມໂລໜຶ່ງເດີ. ບໍ່ຈິດພ້ອມບໍ່? ເອົາແລ້ວ ບາດນີ້ ໝານໄກ່ບໍ່? ໂອ້ຍ ຂ້ອຍພາດ ຂ້ອຍບໍ່ໄດ້ມາວານນີ້ເນາະ. ໄກ່ ເທ່ນະ ຂອງບ່າວອັນ ຂອງບ່າວແສນຈັກໂລນີ້? ບ່າວແສນ 3 ໂລເຄິ່ງ 3 ໂລເຄິ່ງ ເປັນ 4 ໂລເຄິ່ງ ແລ້ວຂອງບ່າວຈິດ. ຈຸດໆ ວ່າມື້ນີ້ອັນນີ້ຊື້ເນື້ອຫຼາຍນະ. ໂອ້ ແມ່ນໆ ເບິ່ງໃຫ້ຂ້ອຍຫິ້ວເບິ່ງດູ ຈັກໂລນີ້. ໂອ້ຍ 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 ໜັກເດ້ນີ້. ໂອ້ຍ ຂ້ອຍຕົກໃຈເບິດ ໂອ້ຍ ຢ້ານບໍ່ໄດ້ກິນ. ຕາຍ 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 ເຈົ້າ ໂຕພີ່ນ້ອງເນາະ ແຊວໆຢູ່. ອາຫານເດັດອີກລະ. ຮະ ໄດ້ອາຫານເດັດອີກແລ້ວ. ເອົາແຫຼະ ລົດໃຜມາຈອດບ່ອນກິນເຂົ້ານີ້ບໍ່? ເອົາແລ້ວ ຕັ້ງບໍ່ຈັກຄວາມອີ່ຫຼີ ອັນນີ້ບໍ່ບອດ. ປາ ບອກນັ້ນ ວັນທີແຄ່ຮູ້ມາແລ້ວ ວັນທີ ໄປຊື້ນະ ວັນທີແຄ່ຮູ້ເລີຍ. ໃສ່ແມ່ໄໝ? ແຄ່ຮູ້ເລີຍ. ບ່າວແສນ ພີ່ນ້ອງເອີຍເນາະ ບ່າວແສນເພິ່ນຊື້ມາ ພີ່ນ້ອງເອີຍເນາະ. ດຽວລົງຄລິບແລ້ວກ່ອນ. ມື້ນີ້ນະເຮົາບໍ່ພາດ ເຮົາອັນນັ້ນມື້ນີ້ເນາະ. ມື້ນັ້ນເຮົາພາດ ເຮົາໄປໃສວະມື້ນະ? ເຈົ້າໄປພະລານ ເຈົ້າໄປພະລານມື້ນະ. ຂ້ອຍບໍ່ໄດ້ໄປໃສເດ້ ເຈົ້າໄປພະລານມື້ນະ. ມື້ນັ້ນເຈົ້າມາຊິໂນແມ່ນບໍ່? ເຮົາຊິເມືອແລ້ວບັດນີ້ ເມືອແລ້ວ. ໂອ້ ແນມ ແນມແລ້ວບັດນີ້ນະ. ເອົາເຈົ້າຕຽງໄປພຸ້ນບໍ່? ຮະ ເຈົ້າຕຽງໄປບໍ່? ເອີ ພາກະຈາດນັ້ນແຫຼະ ພາກະຈາດ ເພາະວ່າເຮົາຊິລົງຄລິບຢູ່ນີ້ເຮົານະ. ມື້ນັ້ນຂ້ອຍພາດມື້ນະ ມື້ນີ້ຂ້ອຍບໍ່ພາດມື້ນີ້. ໄປລົງຄລິບກ່ອນ ຍັງເຫຼືອນາທີໜຶ່ງ. ເຈົ້າຖ່າຍຄລິບບໍ່ນີ້? ບໍ່. ໂອ້ ຄລິບ ລົງຄລິບ ວ່າເຈົ້າຖ່າຍຄລິບ ນັ່ງນີ້ຄືວ່ານັ່ງປິ່ນ ຄືວ່ານັ່ງປິ່ນກ້ອງໃສ່ໝູ່ຊະ. ເອົ້າ ເມື່ອກີ້ນີ້ຂ້ອຍຖ່າຍເອົາຊັອດມັນໜ້ອຍໜຶ່ງ. ເອີ ນີ້ແຫຼະ ຂ້ອຍອັນລົງຄລິບນີ້ມັນກຳລັງ ເນາະ. ປ້າ ມື້ນີ້ມາຄົບເບິດທຸກຄົນເລີຍພີ່ນ້ອງເອີຍເນາະ. ນີ້ຖືວ່າຍັງແຕ່ບ່າວຈ່ອຍ ພໍ່ແພດ ພໍ່ແພດ ຊາວບຸນ ຊາວບຸນເນາະ. ມາບໍ່? ບອກຢູ່ບໍ່? ບອກຢູ່ເນາະ. ເພິ່ນໄປເວົ້າຄວາມນຳປະຕູພາຍຕິ ເອີ ຕູ້ກ້ອນຕິທາງນ່ະ ຍັງຫວາ. ອັນນັ້ນບໍ່ ອັນພໍ່ ພໍ່ອີຫຍັງ ພໍ່ຕູ້ກ້ອນ ພໍ່ຕູ້ກ້ອນ ໃຊ່ ເຈົ້າອັນວ່າບ່າວບອຍ ບ່າວບອຍໄປເວົ້າຄວາມ. ເອົາ ຢ່າວ່າລາວບໍ່ໄດ້ມາມື້ນີ້. ຈັ່ງວ່າບ່າວວຽງໂທຫາວ່າກຳລັງມາບໍ່? ເອີ ເຊັກເບິ່ງດູ 4 ໂລ 4 ໂລ ຊິດອກມານເດີມື້ນີ້ 4 ໂລເພື່ອນ 4 ໂລຈ້ະ. ໂອ້ຍເນາະ ໄດ້ຊິກິນເບິດເຮີ້ຍ. ຮະ? ໂອ້ຍ ກິນມັນກ່ອນກວ່າເນາະ. ໄດ້ຊິກິນເບິດ. ເອົາແຫຼະ ບໍ່ເບິດກະແບ່ງໄວ້ຈັກ 2 ໂລມື້ອື່ນກໍໄດ້ເນາະ. ຍັງຊິໄດ້ມາຫຼາຍມື້ ຍັງຊິໄດ້ມາຫຼາຍມື້ຢູ່ໃດ໋. ແຫ້ງໄວ້ບໍ່? ແຫ້ງໄວ້ກໍໄດ້. ເອີ ໃສ່ຕູ້ເຢັນໄວ້ກໍໄດ້ເນາະ. ເອີ ງານນີ້ ມັນແດດຊ້ຳຕິ. ມັນຫຼາຍເດ້ມື້ນີ້ ຫຼາຍຜູ້ຫຼາຍຄົນພີ່ນ້ອງ. ຜູ້ສາວມາແຕ່ທາງໃດຊະອັນນີ້? ຜູ້ສາວໃຜອັນນີ້ບໍ່? ຮະ? ຈິດພາຜູ້ສາວມານຳມື້ນີ້. ບໍ່ຈິດ ແຕ່ເກົ່າເຈົ້າຄືບໍ່ໄດ້ພາຜູ້ສາວມາອັນນີ້? ຂ້ອຍບອກເມຍເຈົ້າໃດ ເຈົ້າເມືອນະ. ວ່າຂ້ອຍບໍ່ໃຊ່ແມ່ນຊັ້ນ. ເອົາແລ້ວເນາະ. ເອີ ເມຍລາວພີ່ນ້ອງເອີຍເນາະ. ຄັນຂ້ອຍບໍ່ທ້ວງກໍບໍ່ໃຊ່ເດ້. ໃຊ່ແມ່ນຊັ້ນເດ້. ແມ່ນຫຍັງ? ເອົ້າ ຂ້ອຍບໍ່ທ້ວງກໍບໍ່ໃຊ່ເດ້. ໃຊ່ຄູ່ມື້ໃດ ໃຊ່ຊຸມື້ ມັນຍັງບໍ່ໄດ້ເກົ່າອີກນີ້ນະ ຍັງໃໝ່ໆຢູ່. ຊື້ມາໄວ້ຊື່ໆນະອັນນີ້. ໃຊ່ຢູ່ ນີ້. ໂອ້ ຄັກ ປ່ຽນກັບຂ້ອຍບໍ່? ບໍ່ແລ້ວ. ປ່ຽນກັບຕົວນີ້ໄດ້? ບໍ່ປ່ຽນ. ເປັນຫຍັງຄືບໍ່ປ່ຽນນະ? ຄືບໍ່ໃຊ້ຊະ ບໍ່ປ່ຽນ? ໃຊ້ຢູ່ຫັ້ນເດ້ ມັນເປີດອັດຕະໂນມັດເລີຍໄດ໋. ເອົ້າ ຄັກອີ່ຫຼີເນາະ. ໂອ້ ເຮົາຢ່າແຫຼະ. ມາເບິ່ງພີ້ບາດນີ້ ບ່າວແສນ. ພີ່ນ້ອງເອີຍ ເບິ່ງ ຕັ້ງກ້ອງກ່ອນຂ້ອຍ. ເພິ່ນໂລໜຶ່ງ. ຮະ? ເພີ່ມກັນໃຫ້ເພິ່ນ ເພິ່ນຖືກເລກ. ເອີ ເພິ່ນໝານໄກ່. ເພິ່ນກໍໄດ້ຊື້ສົມທົບໂລໜຶ່ງເດີ ວ່າຊັ້ນນະ. ເອົາເລີຍ. ລົມຂຸມ. ລົມຂຸມ. ຫານ້ຳມາ ອັນ ບ່າວຄຳລະ. ບ່າວນັ້ນບໍ່ ບ່າວບອດບໍ່ ເປັນອັນຊ່າງອີກນີ້. ໂອ້ ລາວເຮັດແຊບໄດ໋ມື້ນັ້ນ. ເອີ ຂ້ອຍຊິຊອຍໃຫ້. ລາວຊິມນີ້ເປັນໂລພຸ້ນເດ້ນີ້ນະ. ບໍ່ ເພິ່ນຢ້ານຈົ່ມ ເພື່ອເຮັດແລ້ວບໍ່? ອັນນັ້ນຢ້ານຈົ່ມວ່າຢ້ານກິນບໍ່ເບິດແຫຼະ ແທ້ເພິ່ນຊິມເປັນໂລພຸ້ນ. ເອີ ຄັກນະ. ພີ່ນ້ອງ ມອດອັນນີ້ໄວ້ກ່ອນເດີ. ເບິ່ງ ມາເບິ່ງບ່າວບອດລາວຊິ ເບິ່ງແດ່ ຂາກ້ອງບ່າວວຽງນະ. ລົງເອງບໍ່? ເນາະ ມັນເມື່ອຍເຮັດວຽກລະອັນນີ້. ເອີ ແບບດຽວກັນ ຂ້ອຍກໍເປັນແບບດຽວກັນ. ໄປເອົາຂາກ້ອງຂ້ອຍໄວ້ກ່ອນ. ແບບດຽວກັນ. ເຮົາຖ່າຍໃກ້ຜິດບໍ່ຊີ້ນ? ມັນບໍ່ນັ້ນແຮງ. ມີແຕ່ວ່າໃຫ້ບ່າວລະ ຮະ ໄປຊິໄດ້ຢູ່ເດ້. ຕົ້ມ ມານີ້ນະ. ບໍ່ ບໍ່ເປັນຫຍັງ. ຄືມັນແບບເປັນເລືອດນີ້ນະ. ເອີ ມັນອັນນັ້ນນະ ເນາະ. ມານີ້ນະ ມັນຄືວ່າມັນ ໃຫ້ຖຽງໃກ້ໄດ້ກິນນຳໄດ້ມານີ້. ເພິ່ນແບ່ງເຮົາປະຈຳ ມັນຫຼາຍຢູ່. ເອີ ເຈົ້າຊິເຮັດເບິດບາດດຽວເລີຍບໍ່ດຽວນີ້ນະ? ຮະ? ຂ້ອຍຊິຖ້າເອົານ້ຳນຳບ່າວຄຳຫຼ້າມາລ້າງໂຕມັນບໍ່ສະອາດນີ້ນະ. ລ້າງອັນນີ້ບໍ່? ເຈົ້າຫຍັບໄປທາງພຸ້ນລຸງ ຫຍັບໄປເບື້ອງນະ ເບື້ອງຜັກນະ. ເອີ ປິ່ນໜ້າໃສ່ກັນບາດ ມັນຈັ່ງໄດ້ມຸມກ້ອງເດ້. ບອກບ່າວຄຳຫຼ້າຫິວ ຄືມີງານມີຫຍັງຈ້ຳເນາະ. ມາເດ້ ຮະ? ຄືຢາກມີງານມີຫຍັງຈ້ຳ. ເອົ້າ ງານຂຶ້ນຫ້ອງນ້ຳໃໝ່. ໂອ້ໂຫ ຊິເປີດຫ້ອງນ້ຳໃໝ່. ຂຶ້ນຫ້ອງນ້ຳໃໝ່ແລ້ວເດ້ບ່າວແສນມື້ນີ້. ແລ້ວບໍ່ມື້ນີ້? ແລ້ວ ແລ້ວມື້ນີ້ນະ. ດຽວຂ້ອຍຍ່າງລໍເບິ່ງກ່ອນເດີ ເດີ. ໂອເຄ ໂອເຄ. ເອີ ງານຂຶ້ນຫ້ອງນ້ຳໃໝ່ພີ່ນ້ອງເອີຍເນາະ. ໂອ້ ບ່າວບອດຈັດການເລີຍ. ດຽວເຮົາຊິໄປ ບ່າວລີເປັນຄົນເຮັດແຈ່ວບໍ່? ເຂົາອັນນີ້ ອໍ ອັນນັ້ນນະ. ໂອ້ຍ ສະເພາະຈັ່ງສົບເປື່ອຍຫັ້ນແລ້ວ ຍັງບໍ່ລ້າງກໍກິນອັນນີ້. ບໍ່ໄດ້ຈິງ ມັນໜາລ້າງແລ້ວ. ບ່າວບອດເພິ່ນເຮັດແຫຼະພີ່ນ້ອງເອີຍເນາະ. ໂອ້ ເພື່ອແລ້ວນີ້ອີ່ມນະ ເພື່ອແລ້ວນີ້. ໂລໜຶ່ງເລີຍ. ເຈົ້າແຕ່ງແຈ່ວເດີ ຄັນແຕ່ງແຈ່ວນີ້ເບິດເດ້ ແຕ່ງແຈ່ວນີ້ ຊອຍນຳກິນນຳໄດ້ນີ້. ບໍ່ກິນ. ເອີ ເອົານ້ຳກ່ອນ ມາລ້າງ. ອ່ະ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ຕູ້ສິດກະຊິໄດ້ຂໍໂຕຈົບຄລິບລົງພຽງສ່ຳນີ້ເດີ ພີ່ນ້ອງເອີຍເນາະ. ຖ້າຫາກວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພ. ມື້ນີ້ມ່ວນຊື່ນ ພີ່ນ້ອງເອີຍເນາະ ມ່ວນຊື່ນນຳກັນເນາະ ບໍ່ວ່າຊິເປັນທີມງານບ່າວແສນ ຫຼືວ່າຊິເປັນທາງທີມງານບ່າວບອດ ບ່າວລິ ບ່າວວຽງເນາະ ຕູ້ສິດເນາະ ຢູ່ນຳກັນ ຮັກແພງກັນຫຼາຍຄົນ ພີ່ນ້ອງເອີຍເນາະ. ເຮັດຢູ່ເຮັດກິນໃຫ້ທາງນີ້ແຫຼະເນາະ ຫຼາຍໆຄົນຢູ່ນຳກັນຮ່ວມກັນ. ຂອບໃຈບ່າວແສນກັບບ່າວຈິດເນາະ ຜູ້ຫຼັກຜູ້ໃຫຍ່ທາງເພິ່ນ ທີ່ວ່າອຸປະຖຳຊີ້ນ 4 ໂລ ພີ່ນ້ອງ ສ່ຳຊິຕູດມື້ນີ້ເນາະ ສົ່ງຈົນເລີກໄປພຸ້ນແຫຼະມື້ນີ້ເນາະ. ຖືວ່າຖືກມື້ອີ່ຫຼີເນາະ ພີ່ນ້ອງ. ໂອເຄເນາະ ກະຂອບມົກຂອບໃຈເອື້ອຍພິມຫຼາຍໆເດີ ອີກເທື່ອໜຶ່ງ ຂໍໃຫ້ພິມຢູ່ດີມີແຮງ ສຸຂະພາບແຂງແຮງ ໂຊກໝານລ່ຳລວຍ ສຳບາຍດີ ສະບາຍດີທຸກຄົນ ສະບາຍດີ.